ຂນັ້ນ ບໍ່ໄດ້ຍາກ ສາມເທື່ອພຸ້ນໂລດ. ຖ້າວ່າໃຜຄິດວ່າແມ່ນແລ້ວວ່າຊັ້ນ ໄມ້ອັນຫາມຄົນຕາຍແລ້ວວ່າຊັ້ນ. ແບບເຮັດໃນວິຊາບໍ່ພໍ່ໃຫຍ່ ແທງ ບໍ່ໄດ້ແທງອີ່ຫຼີຕິ? ເອົ້າ ກໍດ້ວຍວິຊານີ້ແຫຼ້ວ. ໂອ້ ເຈົ້າ ແທງໝໍນັ້ນແຫຼະ ໝໍຜູ້ເຂົາຫາມໄປຫັ້ນແຫຼະ. ໂອ້ ມັນບອກໂລດ. ຄັນຖ້າວ່າມັນບໍ່ຈັກ ບໍ່ຈັກບໍ່ໄດ້ ດຽວນີ້ໃຫ້ມຶງໄປຖາມພຸ້ນ ຂອງຢູ່ພຸ້ນມັນກໍມີຜີເດ້. ຄັນວ່າເລກລາວ ເລກຫວຽດບໍ່ໄດ້ ມັນບໍ່ມີຜີ. ຄັນໝໍເລກໄທນີ້ ເອົາ ໂອ້ຍ ເມື່ອເຂົາຊິ ເມື່ອເຂົາຊິ. ອັນໄລ່ເຊີງກັນພຸ້ນແຫຼ້ວ. ໂອ້ ທຶດໆ ອີ່ຫຼີໃດ ເລື່ອງຜີນີ້ໃດ. ແມ່ນແລ້ວພໍ່ໃຫຍ່. ເຈົ້າອັນຜູ້ບໍ່ຈັກນັ້ນວ່າ ໂອ້ຍ ຜີນີ້ມັນຊິເປັນຫຍັງ ອັນສຸໄປເວົ້າເດີ ຜີນີ້. ງົວໄລ່ເຊີງກັນ ຍັງບໍ່ແຮງຊ່ຳຜີອັນມີແຮງອັນລຸກໃນບ້ານນັ້ນອີກ ຊິໄປເວົ້າອັນນັ້ນໄປຊັ້ນ. ໂດຍ ປຸກຜີມີແຮງ ຄົນຕາຍມີແຮງເນາະ ແມ່ນບໍ່? ຕາຍຕົກໄມ້ງົວຊົນແມ່ນບໍ່? ເຈົ້າ ຕົກໄມ້ຄວາຍຊົນນີ້ ໄປປຸກຂໍເລກນຳມັນນັ້ນ. ອ້າວ ໂອ້ຍ ບັດບໍ່ເອົາລົງບໍ່ໄດ້ແລ້ວ ກໍມັນເຮັດຢູ່ໃນບ້ານນັ້ນກໍພໍແຮງຢູ່ດອກ. ແມ່ນແຫຼະ ເທິງຕາຍກໍເທິງເຈັບເທິງໄຂ້ແຫຼະ. ພໍ່ໃຫຍ່ໄດ້ຍິນຢູ່ບໍ່? ຢູ່ບ້ານນາເຊືອກນະພໍ່ໃຫຍ່. ອາຈານເພິ່ນນະ ເພິ່ນວ່າເພິ່ນເກັ່ງ. ຂ້ອຍຢາກໄດ້ແນວໜຶ່ງເດນີ້ນະ ຂ້ອຍກໍບໍ່ແມ່ນຂ້ອຍປຸກ. ໂອ້ ຫາກແຕ່ວ່າຄັນໃຜມີນັ້ນ ເອົາມາ ຂ້ອຍຊິເຮັດ ຂ້ອຍຊິເຮັດເອົາ ໄມ້ຫາມຜີນັ້ນນະ. ໄມ້ຫາມຜີ? ຫາມຜີບໍ່ແມ່ນເດັກນ້ອຍເດ້ ເອົາຫາມຜີຜູ້ໃຫຍ່ເດ້ ຜູ້ເຖົ້າ. ໂອ້ ເຂົາວ່າແມ່ນນະ. ມາແລ້ວຂ້ອຍເຮັດໝໍ ຂ້ອຍຖາມໝໍນັ້ນແຫຼ້ວ ໝໍຜູ້ມັນຕາຍນັ້ນ. ເຈົ້າ ແຮງດີຕາຍມີແຮງ ແຮງຄັກ ຕາຍອັນ ໂອ້ ຕົກໄມ້ຄວາຍຊົນນີ້. ໂອ້ ມາຂ້ອຍຮຽກເອົາໝໍອັນຜູ້ຕາຍນັ້ນແຫຼະມານີ້. ຂ້ອຍເຮັດເປັນມີດໄດ໋ ມາແລ້ວຂ້ອຍແທງມັນເອງແລ້ວ. ເອົ້າ ມັນບອກໂລດເລກນັ້ນ ບໍ່ໄດ້ຍາກ ສາມເທື່ອພຸ້ນໂລດ. ຖ້າວ່າໃຜຄິດວ່າແມ່ນແລ້ວວ່າຊັ້ນ ໄມ້ອັນຫາມຄົນຕາຍແລ້ວວ່າຊັ້ນ. ແບບເຮັດໃນວິຊາບໍ່ພໍ່ໃຫຍ່ ແທງ ບໍ່ໄດ້ແທງອີ່ຫຼີຕິ? ເອົ້າ ກໍດ້ວຍວິຊານີ້ແຫຼ້ວ. ໂອ້ ເຈົ້າ ແທງໝໍນັ້ນແຫຼະ ໝໍຜູ້ເຂົາຫາມໄປຫັ້ນແຫຼະ. ໂອ້ ມັນບອກໂລດ. ຄັນຖ້າວ່າມັນບໍ່ຈັກ ບໍ່ຈັກບໍ່ໄດ້ ດຽວນີ້ໃຫ້ມຶງໄປຖາມພຸ້ນ ຂອງຢູ່ພຸ້ນມັນກໍມີຜີເດ້. ຄັນວ່າເລກລາວ ເລກຫວຽດບໍ່ໄດ້ ມັນບໍ່ມີຜີ. ຄັນໝໍເລກໄທນີ້ ເອົາ ໂອ້ຍ ເມື່ອເຂົາຊິອັນ ມື້ໃດເຂົາຊິປັ້ນແມ່ນບໍ່ ເຂົາຈ້ຳຜີບໍ່ແມ່ນງ່າຍໃດ໋. ໂອ້ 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 ເຂົາຈ້ຳຜີນັ້ນຜີນີ້ ອັນບໍ່ແມ່ນວ່າທຳມະດາເດ້ ອັນຜີ ອັນໄທເຂົາເຮັດຈັ່ງໃດ ເຂົາຈ້ຳເບີກບານເບິດ ຜີມີເຫືອກມີແຮງນັ້ນນີ້ ຈັກເຂົາເຮັດແນວໃດແຫຼະ. ໂອ້ ເຂົາເຮັດໃຫ້ຄົນຖືກ ຫຼືວ່າເຂົາເຮັດໃຫ້ຄົນບໍ່ຖືກ ຫຼືແນວໃດກໍບໍ່ຈັກແຫຼະ ເລື່ອງເຂົາເຮັດ. ໂອ້ ແນວນັ້ນເນາະພໍ່ໃຫຍ່ເນາະ. ຫຼືແນວໃດເຂົາບໍ່ຈັກ. ຄັນໝໍໄທນີ້ ໂອ້ຍ ບໍ່ໃຫ້ພາດໂລດ ຄັນວ່າໄດ້ອັນໄມ້ຫາມຜີນະມາໃຫ້ນະ. ແຮງດີຄົນຕາຍມີແຮງວ່າຊັ້ນ. ຂ້ອຍໄປເທື່ອໜຶ່ງ ໄປບ້ານເມຍຂ້ອຍ ບ້ານກັງນີ້ ຄົນຕາຍຢູ່ບ່ອນອື່ນ ແລ້ວເຂົາເອົາມາ ແລ້ວເຂົາເອົາເຂົ້າບ້ານບໍ່ໄດ້ເນາະ ຄົນຕາຍ. ໂອ້ ເຂົາເອົາມ້ຽນ ຂ້ອຍໄປເບິ່ງເຫັນເຂົາເຈາະຈັກຕອກກັນ. ເດີພໍ່ໃຫຍ່ ຫຼານຂໍຖາມແດ່ ຜີຕາຍມີແຮງນີ້ ເປັນຫຍັງເຂົາຄືບໍ່ໃຫ້ເອົາເຂົ້າບ້ານພໍ່ໃຫຍ່? ເອົ້າ ມັນເປັນ ບໍ່ໄດ້ເວົ້າແຕ່ຕາຍມີແຮງເລີຍ ແຕ່ຕາຍບໍ່ມີແຮງ ຈັກແລ້ວບ້ານໝູ່ເຈົ້າ ບ້ານນີ້ ບ້ານຂ້ອຍນີ້ເອົາເຂົ້າບໍ່ໄດ້ໃດ໋. ຕາຍມາແຕ່ໂຮງໝໍແມ່ນບໍ່? ເຈົ້າ ເຈົ້າ ແມ່ນ ໄປແລ້ວ ໄປປົວຢູ່ໂຮງໝໍແລ້ວ ແປວ່າບໍ່ເຊົາເລີຍ ຕາຍມາແຕ່ໂຮງໝໍແລ້ວ ບໍ່ໄດ້ເຂົ້າເດ້ບ້ານຂ້ອຍ. ງານກໍມາງານຢູ່ຜີປ່າຊ້າ ຄັນເຈົ້າຢາກງານ ເຈົ້າສັດທາ ຄືກັນເດ້ພໍ່ໃຫຍ່ ຄືກັນເດ້ ເຂົາບໍ່ໃຫ້ເຂົ້າເດ້. ບໍ່ໃຫ້ເຂົ້າບໍ່ ບ້ານເຈົ້າກໍດີ. ແມ່ນ ແນ່ ຄືກັນເບິດ. ເຂົາ ຜູ້ ເອົາລົງວັດເລີຍ ເອົາລົງອັນນັ້ນເລີຍ. ບໍ່ໄດ້ເອົາລົງເລີຍບ້ານຂ້ອຍນີ້ ເຂົ້າຜີປ່າຊ້າມານີ້ ເຫັນບໍ່ທາງແວ່ມານາຂ້ອຍນີ້ ແວ່ເຂົ້າຜີປ່າຊ້າແລ້ວນີ້ນະ. ມັນໝາຍຄວາມວ່າຈັ່ງໃດພໍ່ໃຫຍ່? ເອົ້າ ມັນແພ້ ມັນແພ້ບ້ານ. ແພ້ແບບໃດພໍ່ໃຫຍ່ນະ? ເອົ້າ ແພ້ແບບວ່າມັນເຈັບມັນໂຊນີ້ແຫຼ້ວ. ໂອ້ ເຈັບໄຂ້ໄດ້ພະຍາດນີ້ແຫຼ້ວ ຂອງຜີຕາຍບ່ອນອື່ນ. ແລ້ວມັນຊິຕາຍຫຼາຍຄົນໄປຈ້ະບໍ່ພໍ່ໃຫຍ່? ເຫຍື່ອຍໄປຈ້ະ. ໂອ້ ນັ້ນ ບັດນີ້ລະມັນກໍ ໂອ້ ໂອ້ ມັນແພ້ລະ ມັນແມ່ນຫຍັງມັນແພ້? ເອົາ ຄົນເຈັບຄົນໄຂ້ລະມັນແພ້ ອັນນັ້ນລະມັນແພ້. ທັງໄດ້ຍິນເຂົາເວົ້າ ໄຂ້ນີດໜອງກອງກືແມ່ນບໍ່ ໃນບ້ານເຈົ້າ? ເຈົ້າ ແລ້ວໃຜກໍຫາຄວາມມັນຢູ່ດີມີແຮງແມ່ນລະວະ. ບໍ່ແມ່ນວ່າອັນນັ້ນ ບ້ານເຈົ້າ ຫາມັນເປັນເດ້ບັດນີ້ ເຈົ້າຊິຮັບບໍ່ ຜູ້ເຈົ້າຕາຍນະ ເອົາມາເຂົ້າບ້ານນະ? ຄັນເຈົ້າຮັບແລ້ວເອົາເຂົ້າກໍໄດ້. ໂອ້ ຖ້າວ່າໃຜຕາຍແລ້ວໃຫ້ໃຊ້ຄ່າຫົວໄດ້ບັດນີ້. ໂອ້ ເຈົ້າບໍ່ຫານຕິບັດນີ້ ຕາຍເກົ້າຄົນ 10 ຄົນນັ້ນ ຄ່າຫົວຜູ້ໜຶ່ງຈັກລ້ານເຈົ້າວ່າ. ແມ່ນແລ້ວ ມັນບໍ່ໄດ້ເດ້ ເລື່ອງຫຍັງກໍດີ. ຈັ່ງວ່າແນວໃດກໍພະຍາຍາມແຫຼະ ບໍ່ໄດ້ເຂົ້າກະຢາ ເຮົາຈະທາກວ້າງບໍ່ກວ້າງກະ ແວ່ໄປຜີປ່າຊ້າ ຫາມັນຢ່າງນັ້ນກະ ບໍ່ຍາກດອກຄົນງານນັ້ນ ຄະແນນວ່າມີຂອງກິນໃຫ້ຄົນກິນນະ ເປັນເຫຼົ້າຢາທານາງງົວບໍ່ ຂ້າລົງ ໂອ້ ໂອ້ຍ ມັນບໍ່ໄດ້ຢ້ານຜີອີກ ຢູ່ໃນຜີປ່າຊ້າ ມັນນອນອີກ ໂອ້ ຄົນນັ້ນເມົາເຫຼົ້ານັ້ນ ມັນຊິເວົ້າອັນນັ້ນ ຈັ່ງວ່າອັນໃດກະບໍ່ແພ້ອັນເຮົາມີດອກ ເຮັດຫຍັງກະດີ ຄືກັນກັບງົວຄວາຍ ຄືກັນກັບໝູ່ເວົ້າວ່າ ເອົາເມຍໃນຍາ ງົວຢູ່ຜູ້ດຽວ ຂາຍເປັນຫຍັງ ຂາຍກະໄດ້ຢູ່ເງິນນີ້ໃສ່ຖົງນີ້ ບັດເຮົາເປັນນັ້ນເປັນນີ້ ຈຸຈົນລົ້ນໄມ້ມາ ເຮົາຈະຂາຍກະສະບາຍໄດ໋ ຫ້ອງເຮົາມີຢູ່ ແມ່ນແລ້ວພໍ່ໃຫຍ່ ຂາຍບາດດຽວນີ້ ບໍ່ຈັກຫົວເມືອມັນເບິດ ເບິດແລ້ວກະເຈົ້າເຮັດໄດ້ບາດນີ້ ງົວກະເບິດ ເງິນກະເບິດ ເອົ້າ ຄັນເຮົາມີຢູ່ແລ້ວສະບາຍ ຄືເພິ່ນເວົ້າວ່າເຮົາມີແລ້ວຈັບເອົາໄດ້ງ່າຍ ແມ່ນແລ້ວ ຂອງເຮົາມີແລ້ວເດ້ ເຮັດຫຍັງກະໄດ້ ເຈົ້າງົວເຈົ້າກະມີ ຄວາຍເຈົ້າກະມີ ນາກະມີແມ່ນບໍ່ ເອົາໄປມານາກະບໍ່ມີຊະ ເຮືອນກະບໍ່ມີ ເລົ້າເຂົ້າຫຼັງເຮືອນ ເວົ້າພື້ນຮ້າຍ ຕາຍກະບໍ່ມີຮອດເອື້ອຍນ້ອງ ໂອ້ ຂ້ອຍເຫັນຜ່ານມາຫຼາຍເລີຍເດ້ ບ້ານຂ້ອຍນີ້ກະດີ ເຈົ້າ ຕາຍອັນເກືອບຊິບໍ່ໄດ້ແຈກຫັ້ນ ເປັນແນວນັ້ນເນາະ ພໍ່ໃຫຍ່ເນາະ ນາເຮົາກະມີແມ່ນບໍ່ ເຮືອນເຮົາກະມີ ງົວຄວາຍເຮົາກະມີ ເວົ້າພື້ນຮ້າຍຕາຍໄປໂລດ ຜູ້ນັ້ນກະພໍ່ເຮົາໃດ໋ ເຂົາຢາກໄດ້ມູນ ຜູ້ນີ້ກະອ້າຍເຮົາໃດ໋ ຜູ້ນີ້ກະນ້ອງເຮົາໃດ໋ ບໍ່ອຶດອ້າຍນ້ອງນັ້ນ ຊິອຶດໄປສັງ ຂ້ອຍຈັ່ງວ່າແພງເມຍນີ້ແຫຼະ ໃຜຢາກເວົ້າຫຍັງກະຕາມ ຂ້ອຍບໍ່ຍັງ ພໍມີຄົນເບິ່ງເນາະ ພໍ່ໃຫຍ່ເນາະ ເຂົາໄປໄລ່ເອົາງົວຂ້ອຍກະຍາກ ກະຢ່າມັນຢູ່ຜູ້ດຽວກະດີ ແມ່ນ ໜັກມີດອກ ຄົນຊ່ຳຂ້ອຍນີ້ ຂ້ອຍບໍ່ຢູ່ຮອດປີສອງປີດອກ ອັນຢູ່ຜູ້ດຽວ ມີໂລດ ຜູ້ມາຢູ່ນັ້ນ ມັນເອົາມາ ແມ່ນ ຊິເວົ້າອັນນັ້ນຫຍັງ ມາບາດນີ້ນັ້ນ ຂ້ອຍຊິເວົ້າຈົນມັນເມືອບໍ່ໄດ້ ຂ້ອຍຊິມອບໄຮ່ມອບນານີ້ໃຫ້ມັນ ເຮືອນຊານລ້ານແປ້ນ ຖ້າບໍ່ເຫັນຂ້ອຍນີ້ເຊັນໃຫ້ມັນໂລດ ເມຍກະດີ ມັນຈະມັນຊິບໍ່ຢູ່ ເມຍຊິມາໃໝ່ນີ້ບໍ່ພໍ່ໃຫຍ່ ເມຍຊິເອົາຈັກໜ້ອຍນີ້ບໍ່ ເອົາໃໝ່ນີ້ ມາແລ້ວຊິເຊັນນາເຊັນຫຍັງໃຫ້ ເອົ້າ ເຊັນແລ້ວ ເຂົາ ມັນບໍ່ມີຊັບສິນມູນມັງ ຖ້າວ່າບໍ່ເຫັນເຮົາແລ້ວ ເຂົາກະໄລ່ເມືອ ຄືພຽງນີ້ເຮົາກະບໍ່ຢາກຢູ່ໄດ໋ ແມ່ຍິງກະດີ ຖ້າວ່າບໍ່ເຫັນເຮົາເນາະ ຫາກເວົ້າພື້ນຕາຍນີ້ ມັນຫົວດຳໄປກ່ອນ ຫົວດອນນຳຫຼັງກະຫຼາຍຢູ່ດອກ ແຕ່ຂ້ອຍເກີດມາອາຍຸຂ້ອຍອັນຊ່ຳນີ້ນັ້ນ ເດັກນ້ອຍອັນ 3-4 ປີບໍ່ ຫຼືວ່າອັນນັ້ນ ໂອ້ຍ ແຕ່ລູກຫຼານນີ້ກະຫຼາຍຄົນແລ້ວນາຕາຍນັ້ນ ອັນບັກເຖົ້ານີ້ກະຍັງຫັນປຶ້ງໆຢູ່ຄືຄູ່ມື້ນີ້ ຂ້ອຍຊິເວົ້າຫຍັງ ຜູ້ເຊໂປນເມືອງນອງແມ່ນບໍ່ ຂ້ອຍໄປ ແມ່ນ ກັບເຈົ້າ ຂະໜາດກົກບັກຫວດຍັງປີນເນາະພໍ່ໃຫຍ່ເນາະ ເກັ່ງເລີຍ ຜູ້ເມຍບ້ານຂ້ອຍບ້ານກັງ ເມືອງຕະໂອ້ຍພຸ້ນ ມັນໃກ້ປານໃດ ແຂວງສາລະວັນພຸ້ນ ຂ້ອຍຂີ່ລົດຈັກຂ້ອຍນີ້ໄປຮອດພຸ້ນ ກໍຊິເວົ້າຫຍັງ ຂ້ອຍໄປອອກແຕ່ເຊໂນນີ້ 9 ໂມງແມ່ນບໍ່ ຮອດພຸ້ນ 6 ໂມງ 6 ໂມງແລງ 300 ກວ່າຫຼັກ 9 ໂມງເຊົ້າ ຮອດ 6 ໂມງແລງ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ 9 ໂມງເຊົ້ານີ້ ອັນ 6 ໂມງແລງຂ້ອຍຮອດໄດ໋ ບໍ່ແມ່ນ 9 ໂມງເຊົ້າ 6 ໂມງເຊົ້າໄດ໋ 9 ໂມງມື້ແລງນີ້ແຫຼະຂ້ອຍໄປຮອດນະ ເຮືອນເມຍຂ້ອຍ ໄປ 6 ໂມງມື້ແລງ 6 ໂມງມື້ເຊົ້າ 9 ໂມງມື້ເຊົ້າ ໄປຮອດພຸ້ນ 6 ໂມງມື້ແລງ ໂອ້ 6 ໂມງເຊົ້າພຸ້ນຄ່ອຍຮອດອັນ ເຮືອນເມຍຂ້ອຍປັບໂລດ ເມຍຂ້ອຍເມືອນີ້ນະ ຫວ່າງເຊົ້ານີ້ໂທມາ ຫາກບໍ່ທັນໄດ້ເວົ້າຈັກຄວາມ ມອດປັບ ຊິແມ່ນໄດ້ຍິນຂ້ອຍເວົ້າວ່າ ເຈົ້າຢູ່ໃສ ອັນຮຸນເອີຍ ດຽວນີ້ຖ້າວ່າເຈົ້າຢູ່ໃສ ຢູ່ໃສກະບອກຂ້ອຍແດ່ ຂ້ອຍຊິຝາກເງິນເມືອໃຫ້ ພໍໄດ້ຊື້ກິນກັບລູກ 2-3 ລ້ານ ຂ້ອຍວ່ານະ ເຈົ້າ ເຈົ້າ ບັດໄດ້ຍິນໂຕນີ້ແລ້ວຫວາ ຫຼືຈັ່ງໃດ ໂທມາບັດມອດປັບ ໂອ້ ໂທມາມອດປັບ ໂອ້ຍ ມັນ 30-40-50 ສາຍ ໂອ້ ແຕ່ມັນໂທມານັ້ນ ຄືຊິຢາກເວົ້າ ບັດບໍ່ຫັນເວົ້າ ຫຼືໃດ ຂ້ອຍກໍບໍ່ໄດ້ຮ້າຍ ຮ້າຍເມຍນະ ກະແນມເວົ້າ ໂອ້ ໂອ້ຍ ຂ້ອຍຢູ່ຫັ້ນຢູ່ນີ້ແລ້ວ ວ່າຊັ້ນ ຂ້ອຍຢາກເມືອຢູ່ ຫາກຢ້ານເຈົ້າຮ້າຍ ບໍ່ໃຫ້ເວົ້າແນວນັ້ນ ຂ້ອຍບໍ່ຮ້າຍ ຂ້ອຍບໍ່ຮ້າຍດອກ ເຈົ້າ ຂ້ອຍບໍ່ຊິຮ້າຍພຽງ ເມືອກໍລັກເມືອ ລັກຫຍັງກໍຢ່າ ຄືມັນບອກວ່າຜູ້ນັ້ນເມືອສົ່ງ ຜູ້ນີ້ເມືອສົ່ງ ຂ້ອຍຈັກເບິດແລ້ວ ມັນບອກນະ ຜູ້ນັ້ນເມືອສົ່ງຮອດຫັ້ນຮອດນັ້ນ ມັນວ່າເອົາເງິນໃຫ້ຂ້ອຍເທົ່ານັ້ນ ຂ້ອຍກໍຮູ້ຈັກ ຢ່າມັນ ຂ້ອຍກໍບໍ່ພໍທຸກຍ້ອນດອກ ອັນແຕ່ງເມຍຊ່ຳນັ້ນນະ ເວັ້ນວ່າຂ້ອຍຊິບໍ່ມີເງິນອີກ ກໍຍັງມີຢູ່ ຢາມເນາະພໍ່ໃຫຍ່ເນາະ ຫາເອົາໃໝ່ເນາະພໍ່ໃຫຍ່ ຂ້ອຍບໍ່ວຸ່ນວາຍ ແຕ່ຜູ້ຍິງຊື່ໆເນາະພໍ່ໃຫຍ່ເນາະ.